ແອວ 23 ທ້າຍ 31 ໄຊນ້ອຍວັນນີ້ເນາະ ໄຊນ້ອຍຈິບໆ ທຸກຄົນ ເພາະວ່າຫຍັງຫຍິບຫຍັງກະເນາະ ກະງ່າຍເນາະ ມັນນ້ອຍ. ມາ ຂັ້ນຕອນທຳອິດທຸກຄົນກະຂາດບໍ່ໄດ້ເລີຍ ເຮົາຕ້ອງເບິ່ງໂຕນີ້ກ່ອນເນາະ ເຮົາຕ້ອງເຮັດຕາມໂຕນີ້ ໜ້າທີ 46 ເນາະ ຂັ້ນຕອນກ່ອນຈະໄປຫຍິບເກັບຫຍິບຫຍັງກະຕ້ອງຜ່ານໂຕນີ້ກ່ອນ ຫຼັງຈາກຜ່ານໂຕນັ້ນແລ້ວກະມາເບິ່ງຕາມນີ້ເນາະ ເຮົາກະຈະໄປຕາມປຶ້ມເລີຍໆ. ໂຕນີ້ຈະມາເອົາຕາມໜ້າໂລແມ່ງໜຶ່ງເດີທຸກຄົນເດີ ໜ້າໂລແມ່ງໜຶ່ງນີ້ຈະມີບອກໃຫ້ລະອຽດເລີຍເນາະ ໂຕນີ້ສູດໃໝ່ເນາະ ສູດໃໝ່ເອັມອອງທຸກຄົນ ອັບເດດລ່າສຸດ. ນີ້ ຂັ້ນຕອນທີໜຶ່ງທຸກຄົນເນາະ ມັນກະຈະບອກຕາມນີ້ເລີຍ ແບບລະອຽດລະອຽດເລີຍທຸກຄົນ ແບບໃດແບບໃດ ນີ້ ເຄິ່ງກາງສິ້ນທຸກຄົນ ໜຶ່ງ ສອກເສັ້ນຮ່ອມກາງກົ້ນກ່ອນ ລູກຄ້ານຸ່ງຂວາ ຖ້າວ່າເຮົາບໍ່ຢາກໃຫ້ກະດູກຖືກເພັ່ງໃສ່ບືເນາະ ຫຼືວ່າອັນໃນຈຸດທີ່ແບບມັນບໍ່ງາມປານໃດ ໃຫ້ທຸກຄົນຍ້າຍເດີທຸກຄົນເດີ ເຄິ່ງກາງສິ້ນຢູ່ນີ້ເນາະ ລູກຄ້ານຸ່ງເບື້ອງຂວາ ໂຕນີ້ຈະເປັນໃບເບື້ອງຂວາ ໂຕນີ້ຈະເປັນໃບເບື້ອງຊ້າຍເນາະ ແລ້ວເຮົາຈະຍ້າຍເອົາເສັ້ນຮ່ອມກາງກົ້ນມາທາງພີ້ ນີ້ຈັກໜ້ອຍເນາະ ເພື່ອໃຫ້ບ່ອນຕໍ່ກາງມັນຫຍັບລົງມາເນາະ ບໍ່ໃຫ້ເພັ່ງໃສ່ບື. ຫຼັງຈາກນັ້ນທຸກຄົນໃຫ້ເອົາທ້າຍຫານໃນສີ່ເນາະ ທ້າຍ 31 ຫານໄດ້ເທົ່າໃດກະແທກອອກໄປຈາກເສັ້ນຮ່ອມກາງກົ້ນອອກໄປ 7 4 28 ມາ 31 8 4 32 ໄດ້ຢູ່ 7 ປາຍໆ ທຸກຄົນ ນີ້ເຮົາກະຂີດເລີຍເນາະ ແລ້ວກະຂ້າງນີ້ກະຄືກັນ 7 ປາຍໆ ນີ້. ຫຼັງຈາກເຮົາໄດ້ແລ້ວ ໂຕນີ້ຈະເປັນທ້າຍຂ້າງເບື້ອງຊ້າຍ ໂຕນີ້ທ້າຍຂ້າງເບື້ອງຂວາ ກະຄືທ້າຍເຕັມຂອງລູກຄ້າຫານໃຫ້ສອງ ແລ້ວບັດນີ້ຂັ້ນຕອນຕໍ່ໄປເນາະ ກະຄືເບິ່ງຕາມປຶ້ມໄດ້ເລີຍ ຫຼືວ່າເຮັດຕາມເມນູໄດ້ເລີຍທຸກຄົນ ອັນນີ້ໄຊ 31 ເນາະ ເຮົາຢາກເອົາຮ່ອມແດ່ ກະຄືບໍ່ເອົາໄຊ ບໍ່ເອົາກວ້າງທຸກຄົນ ນີ້ ອັນນີ້ແລ້ວແຕ່ຄວາມມັກເດີທຸກຄົນເດີ ຈະເປັນປະມານນີ້ ນີ້. ບັດນີ້ຂັ້ນຕອນຫົວເກັບເນາະ ເຮົາຈະເອົາທ້າຍລົບໃຫ້ແອວທຸກຄົນ ທ້າຍ 31 ລົບໃຫ້ 23 ຈະໄດ້ຢູ່ 8 ນິ້ວເນາະ. ຫຼັງຈາກນັ້ນກະໃຫ້ປືດມາເບິ່ງ ປືດມາເບິ່ງໜ້າທີ 7 ເນາະ ໃນປຶ້ມກະຈະມີບອກໃຫ້ແບບລະອຽດລະອຽດທຸກຄົນ ຜູ້ໃດທີ່ບໍ່ເຄີຍຮຽນໃນໃສມາກ່ອນເນາະ ກະສາມາດເປັນໄດ້ຄືກັນນີ້. ໂຕນີ້ຈະຄົບເລື່ອງຂອງຫົວເກັດທຸກຄົນ ບໍ່ວ່າຫົວເກັດໄຊຫຍັງກະແລ້ວແຕ່ເນາະ ມີຄົບເລີຍ ເຮົາກະຈະເອົາຕາມນັ້ນເລີຍເນາະ ລື່ນກັນເທົ່າໃດເທົ່າໃດ. ຄວາມຍາວເກັດກະຈະມີໃຫ້ລຽບຮ້ອຍເນາະ ຄວາມຍາວເກັດ ຄວາມກວ້າງຂອງເກັດນອກເກັດໜ້າທຸກຄົນ ແລ້ວກະວິທີການຊອກຄວາມກວ້າງກະມີໃຫ້ແບບງ່າຍໆເດີທຸກຄົນເດີ ສຳລັບປຶ້ມຫົວນີ້ເນາະ. ວິທີຊອກຄວາມກວ້າງຈະມາໜ້າທີ 50 ເນາະ ຈະປຽກຢູ່ໃນນີ້ເລີຍ ທຸກສູດທຸກໄຊເລີຍ ສຳລັບການຊອກຄວາມກວ້າງ ແລະ ການໂຄ້ງຫົວກະຈະມີໃຫ້ເນາະ ຫົວແອວ 23 24 ໂຄ້ງເທົ່າໃດ ແອວ 40 ແອວ 45 50 ໂຄ້ງເທົ່າໃດ ກະມີຢູ່ໃນປຶ້ມຫົວນີ້ ແລະ ວິທີການໂຄ້ງເຂົ້າຫົວແມ່ນຫຍັງແມ່ນລຽບຮ້ອຍເດີທຸກຄົນເດີ ຜູ້ໃດສົນໃຈກະສັ່ງ. ແລະ ບັດນີ້ເຮົາຢາກຮູ້ວ່າໃບມັນຕົກໃສເນາະ ເຮົາກະເອົາເຂັມໝຸດຂັດໄວ້ ຫຼືວ່າບໍ່ຂັດ ເຮົາກະຈະຮູ້ໄດ້ຄ່າວໆວ່າໃບຂອງມັນ. ແລະກະຝາກໄວ້ທຸກຄົນ ຜູ້ໃດທີ່ມີບັນຫາເລື່ອງສິວ ທຸກຄົນເປັນສິວເປັນຝ້າ ໜ້າດຳ ໜ້າໝອງ ໜ້າຄ້ຳ ໜ້າບໍ່ລຽບບໍ່ນຽນເນາະ ສະບູໂຕນີ້ທຸກຄົນຈະຊ່ອຍດູດຫົວສິວອອກ ແລ້ວກະຊ່ອຍຮັກສາສິວໜອງເນາະ. ຜູ້ໃດທີ່ມີບັນຫາເລື່ອງສິວນ້ອຍ ສິວຕຸ່ມຍອກຕຸ່ມໃຫຍ່ ສິວຫົວຊ້າງເນາະ ສິວເກີດຂຶ້ນຕະຫຼອດເນາະ ຈະຊ່ອຍຮັກສາສິວ ດູດຫົວສິວໃຫ້ສິວແຫ້ງ ແລະກະຮັກສາສິວໃໝ່ເນາະ ແລະກະອັນຮັກສາສິວເກົ່າເນາະ ແລະກະບໍ່ໃຫ້ສິວໃໝ່ເກີດຂຶ້ນ. ຕ້ອງສະບູນ້ອງສົ້ມ ກ້ອນນີ້ປົກກະຕິ 130 ບາດທຸກຄົນ ແຕ່ວ່າມື້ນີ້ແມ່ໜູໂປສອງກ້ອນ 99,000 ກີບເນາະ ຝາກໄວ້ເດີ. ມາປະມານນີ້ທຸກຄົນ ຖ້າວ່າເຮົາຕໍ່ກາງແລ້ວເຮົາມາພັບປາຍໄປແບບຊີ້ເນາະ ເພື່ອຫຍິບເກັດຫຍິບຫຍັງກະຈະພໍດີ. ໂຕນີ້ເພາະວ່າແມ່ໜູຕັດຄວາມກວ້າງອອກແລ້ວເດ້ ຂອງໄຊເດັກນ້ອຍເນາະ ເຮົາກະເອົາປະມານແມັດ 40 ປາຍໆ ດຽວນີ້